ຊິພາມາເບິ່ງນະ ນ້ຳໃຈຄົນລາວຫຼັ່ງໄຫຼສູ່ປະເທດໄທເນາະ ນະ ຊ່ວງທີ່ປະເທດໄທເຈີວິກິດເນາະ ນ້ຳຖ້ວມນະ ທາງປະເທດລາວກະໄດ້ມີການເປີດຮັບບໍລິຈາກເນາະ ຊຶ່ງເປັນເພຈຂອງເອື້ອຍເພິ່ນເນາະ ລາວຊື່ໝຸຍນະ ສານັນຍາເນາະ ຊຶ່ງກະໄດ້ລວມທັງໝົດທັງມວນກະໄດ້ 100 ລ້ານນະ ອາດຈະມີ 100 ກວ່າລ້ານພຸ້ນແຫຼະເນາະ ເພາະວ່າເຂົາຍັງບໍ່ທັນໄດ້ປິດຮັບບໍລິຈາກເທື່ອເນາະ. ຖ້າຜູ້ໃດນະສົນໃຈຢາກບໍລິຈາກຊ່ວຍຜູ້ອຸປະທົບກະໄພນ້ຳຖ້ວມເນາະ ທາງປະເທດໄທກະບໍລິຈາກໄປທາງຊ່ອງເອື້ອຍເພິ່ນໄດ້ເລີຍເດີນະ. ຖືວ່າລາວກະເຮັດໜ້າທີ່ເປັນຕົວແທນເນາະ ຂອງປະເທດລາວທີ່ເປີດຮັບບໍລິຈາກຊ່ວຍເຫຼືອທາງຝັ່ງໄທເນາະ. ຄັ້ງໜຶ່ງລາວກະເຄີຍເຈີບັນຫາປະສົບໄພນ້ຳຖ້ວມເຂື່ອນແຕກນະ ທາງຝັ່ງໄທກະໄດ້ຍື່ນມືເຂົ້າມາຊ່ວຍເຫຼືອເນາະ ທັງຄົນ ແລະກະທັງອຸປະກອນນະ ແລະກະທັງບໍລິຈາກເງິນນະ ເປັນເສື້ອຜ້າບໍເນາະ ຫຼືວ່າມາເປັນເງິນເປັນທອງເນາະ. ແຕ່ວ່າລ່າສຸດນະ ກະທາງປະເທດໄທກະໄດ້ຊ່ວຍເຫຼືອປະເທດລາວຄືກັນເນາະ. ຊ່ວງລ່າສຸດນີ້ຄືເຂົາມອບເງິນໄປຊ່ວຍທາງກາແດງປະເທດລາວເນາະ 100 ລ້ານກີບຄືກັນນະ. ນີ້ແຫຼະນະ ນ້ຳໃຈນະ ພີ່ນ້ອງບ້ານໃກ້ເຮືອນຄຽງຫຼັ່ງໄຫຼໃສ່ກັນນະ ເຈົ້າຊ່ວຍຂ້ອຍ ຂ້ອຍຊ່ວຍເຈົ້ານະ. ເວລາເຈີບັນຫານີ້ເຮົາກໍຊ່ວຍກັນເນາະ. ກະຊົມເຊີຍເອື້ອຍເພິ່ນເນາະ ທີ່ເປັນກາງເປັນຕົວແທນໃຫ້ກັບທາງປະເທດລາວເຮົາເນາະ ທີ່ໄດ້ເປີດຮັບບໍລິຈາກຊ່ວຍເຫຼືອນະ ທາງປະເທດໄທເນາະ. ນີ້ແຫຼະນະ ຄືວ່າເປັນອາສາກູ້ໄພພ້ອມເນາະ ທາງເອື້ອຍໝວຍລາວເປັນອາສາກູ້ໄພທາງປະເທດລາວເນາະ ລາວຊ່ວຍທັງຄົນໃນ ແລະຊ່ວຍທັງນອກອີກນະ ຊົມເຊີຍລາວເນາະ. ນີ້ແຫຼະນະ.